ຢ່າຟ້າວຍົກເດີເຮືອນນັ້ນເດີ. ຂ້ອຍຊິຊື້ສັງກະສີມາໃຫ້. ຕອນນີ້ໄດ້ງົບຜູ້ໃຫຍ່ໃຈບຸນພຸ້ນແລ້ວ. ສັງກະສີນະ ເອົາຊື້ເຄື່ອງມາໃຫ້ນີ້ ເຈົ້າເຮັດເອງໄດ໋. ຢ່າຕະບືມໄດ໋ ດົງໄດ໋. ຫຳ ເຮັດໄດ້ເນາະ. ກະຢາກເຈົ້າ ຜົວເຈົ້າເຮັດໄດ້ເນາະ ເຮືອນນະເນາະ. ໜາວບໍ່? ສົ່ງບໍ່? ອໍ ສົ່ງ. ໂອ້ ເຊັກຊີເດ້. ໂອ້ ອັນນີ້ແມ່ນຫຍັງ? ອັນນີ້ເບິ່ງດູ ເສື້ອບໍ່? ຮະ? ເສື້ອອັນນີ້. ສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍເຊໂປນເຊັ່ນເກົ່າເຊັ່ນເຄີຍພີ່ນ້ອງ. EP ນີ້ກໍເດີນທາງເຂົ້າສູ່ໝູ່ບ້ານຊົນນະບົດເນາະພີ່ນ້ອງເນາະ. ກໍຄື EP ນີ້ຈະເອົາເສື້ອຜ້າຈາກ FC ທາງນະຄອນຫຼວງວຽງຈັນມາແຫຼະພີ່ນ້ອງເນາະ. ເພິ່ນຝາກເສື້ອຜ້າມາປະມານໜຶ່ງໃຫ້ກັບນ້ອງຢອກເພິ່ນເນາະ. ແລ້ວກໍບ່າວຈອຍຈະມາແຈ້ງຂ່າວດີໃຫ້ກັບແມ່ໃຫຍ່ທີ່ຢູ່ໃນໝູ່ບ້ານນີ້ເນາະພີ່ນ້ອງເນາະ. ໃນໝູ່ບ້ານທີ່ບ່າວຈອຍເຂົ້າມາຖ່າຍພີ່ນ້ອງ. ບ່າວຈອຍຖ່າຍລົງເພຈພຸ້ນພີ່ນ້ອງ ແລ້ວໄດ້ຜູ້ໃຫຍ່ໃຈບຸນເພິ່ນຊ່ອຍສັງກະສີ. ເບື້ອງຕົ້ນເພິ່ນຈະຊ່ອຍສັງກະສີ ຊ່ອຍເສົາພີ່ນ້ອງ ແລ້ວກໍແບບເອົາໂຄງສ້າງເຮືອນກ່ອນເນາະ. ເພິ່ນຊ່ອຍມາ ແລ້ວກໍບ່າວຈອຍມາແຈ້ງຄວາມ ມາແຈ້ງໃຫ້ເພິ່ນ ຂ່າວດີໃຫ້ເພິ່ນພີ່ນ້ອງເອີຍ. ຕອນນັ້ນເຮົາຖ່າຍລົງເພຈ ເຮົາກໍບໍ່ຄິດວ່າຖ່າຍລົງເພຈວ່າຊິມີ FC ເພິ່ນເຂົ້າມາຊ່ອຍເຫຼືອເນາະ. ເຮົາກໍມີແຕ່ຖ່າຍແບບເພີນໆໄປນະພີ່ນ້ອງເນາະ. ແຕ່ວ່າປາກົດວ່າໄດ້ສັງກະສີປະມານ 20 ຫຼື 30 ແຜ່ນນີ້ ອີງເບິ່ງຕົວຈິງວ່າເຮືອນເພິ່ນຊິເຮັດໃຫຍ່ສ່ຳໃດພີ່ນ້ອງ. ນອກຈາກນັ້ນເຮົາກໍຊິໄດ້ຊື້ເສົາ ຊື້ຕີນເສົາມາຫຍັງມາມອບໃຫ້ກັບແມ່ເພິ່ນເນາະພີ່ນ້ອງເນາະ. ໂອເຄ ເຂົ້າໄປຕິດຕາມຮັບຊົມນຳກັນເລີຍເນາະ. ພີ່ນ້ອງເອີຍ ຮອດຍາມເພິ່ນເກັບແຄມມາຂາຍແລ້ວພີ່ນ້ອງ. ໂອ້ ແຄມຕຸ້ຍນີ້ງາມເນາະ. ໄປເກັບເອົາຢູ່ສວນບໍ່? ຂອງຕົວເອງບໍ່? ສວນ. ຢູ່ໄຮ່ເກົ່າເລີຍເນາະ. ຢູ່ພູໄປ ຢູ່ນຳໄປຫາເອົາບໍ່ໄດ້ບໍ່? ຢູ່ປ່ານີ້ໄປຫາເອົາບໍ່ໄດ້ບໍ່? ເຂົາໝາຍໄວ້ໝົດເນາະ. ດຽວນີ້ແນວນີ້ໄດ໋ພີ່ນ້ອງ ຫຼັງຈາກເພິ່ນເຮັດໄຮ່ແລ້ວ ໄຮ່ເກົ່າເພິ່ນກໍຊິຈົ່ງຕົ້ນແຄມໄວ້ ຈົ່ງຕົ້ນແຄມໄວ້ ແລ້ວກໍຊິຮັກສາຕົ້ນແຄມໄວ້ ແລ້ວໄປເກັບເອົາແຕ່ລະປີພີ່ນ້ອງເອີຍ. ບໍ່ໄດ້ໄປເກັບຢູ່ແບບວ່າ ບໍ່ໄດ້ໄປຫາເອົາຢູ່ປ່າຢູ່ດົງມື້ນັ້ນນະ ໄປຫາເອົາຢູ່ໄຮ່ເກົ່າ. ໂລເທົ່າໃດແຫຼະ? ໂອ້ 5000. ໂລ 5000 ກີບ. ເອົ້າ ຄືຖືກແທ້ເນາະ. ໂຕດິບເດ້ເນາະ ໂລ 5000 ເນາະ. ໂຕດິບນີ້ພີ່ນ້ອງ ເພິ່ນບອກວ່າ ໂຕແຫ້ງເດ້ ຍັງບໍ່ໄດ້ຮູ້ຈັກບໍ່? ຕ່າງແຕ່ໂຕເກ ຢູ່ແຈ້ງກັນນະ ຍັງບໍ່ໄດ້ຂາຍເນາະ. ນີ້ໜ້າຈະເປັນເຈົ້າແລກໆແລ້ວພີ່ນ້ອງເກັບມານີ້ນະ. ແຕ່ວ່າຕົ້ນແຄມນີ້ກະ ດອກແຄມນີ້ກະໃຫຍ່ງາມແລ້ວພີ່ນ້ອງ. ຂອງເຂົາບໍ່? ອ້າວ ເປັນຫຍັງອີກບາດນີ້? ອ້າວ ຢຽບຕະປູອີກ. ຕະປູຢູ່ໄມ້ບໍ່? ຕະປູຕາດົງຫັ້ນ. ຕັ້ງລວງບໍ່? ເທົ່າໃດພອດນັ້ນນະ? ຢ່າວ່າຈ້າງເຂົາເຈົ້າ ແມ່ໃຫຍ່ເພິ່ນຢຽບຕະປູເນາະ. ໄປບໍ່ໄດ້ສັກຢົງສັກຢາເລີຍບໍ່? ໂອ້ ຢຽບຕະປູອັນມ້າງສັງກະສີຫັ້ນບໍ່? ເຈົ້າບໍ່ໄດ້ກິນຢາເລີຍບໍ່? ກິນແລ້ວບໍ່ ຢາແກ້ປວດນີ້ ກິນແລ້ວບໍ່? ເອົາ ຈັ່ງນັ້ນເຂົາເອົາຢາແກ້ປວດມາໃຫ້. ເຂົ້າເລິກບໍ່? ມຸດເລິກແທ້. ລະເລິກໃນທາງ. ໂອ້ ຕະປູຕອກສັງກະສີ ຕະປູນ້ອຍໆຫັ້ນ. ຕະປູກົບຄື ຕະປູກຸບ ຕະປູກຸບ. ແລ້ວຫ້າມແລ້ວຕະຈິງເລີຍ. ເຂົ້າໄດ້ບໍ່ຊ່ຳນີ້? ຂໍ້ມືນີ້ເຂົ້າຊ່ຳນີ້ບໍ່? ໂອ້ ໄດ້ຊ່ຳນີ້. ໂອ້ ເຂົ້າເລິກກະເລີຍ. ບໍ່ໄດ້ເຈັບບໍ່? ບໍ່ໄດ້ ໂອ້ຍ ກາງຄືນເຈັບບໍ່ກາງຄືນ? ດຽວຂ້ອຍຊິເອົາຢາພາລາມາໃຫ້ກິນ. ຢາແກ້ປວດ ບໍ່ມີນ້ຳຢາລ້າງ. ໂອ້ ກຳລັງວ່າຊິມາແຈ້ງຂ່າວດີ ເພາະວ່າເຈາະຢຽບຕະປູມື້ວານນີ້ເນາະ. ອັນ ເຂົາມາຟອດໃຫ້ບໍ່? ຈ້າງເຂົາບໍ່? ບໍ່ຈ້າງ ກໍບໍ່ປະລະ ໄປຊິຢາລ ດົງກີຟອດດົງໄລ. ໂອ້ ຈົນເຮົາຄືບັກ ຊິເນາະ ຊ່ວຍເອົາ. ເຂົາສົງສານ ເຂົາຟອດຊ່ອຍໜ້ອຍໜຶ່ງ. ແຄມນະ ແຄມເຈົ້າບໍ່ ແຄມນີ້ກະ? ເອີຍ ແຄມດົງກີ. ແຄມເຂົາມາຕາກ. ຕຽງຈັກຄືໃນ ກໍຄົນໄອ້ ໄປໄອ້ຊ່ວຍໄອ້ ໄປໄອ້ດົງຄື ກໍດົງຄືແນ່ເຈີ ເປັນລາວບ້ານນະ ເບິ່ງແຕ່ ເສົານະ ເສົາຕົວນີ້ບໍ່ ເຮັດເຮືອນນະ ເສົາຕົວນີ້ບໍ່? ເສົານີ້ ເສົານີ້. ມື້ໃດຊິຍົກເຮືອນນະ? ຍັງດູນບໍ່? ຍັງດູນ. ເອີຍ ທຸກຢູ່ເວຍຍັງລວງ. ກະຢາກແມ່ນບໍ່ຈຸແຫຼະ ຜົວເຈົ້າໄປໃສ? ລະ ເປົາ ຢາເຕົ້າ. ໂອ້ ຜົວໄປຕັກນ້ຳ. ຢູ່ໃນເຮືອນ ເຮືອນຕົວນີ້ນີ້ ມີຜົວເຈົ້າ ມີເຈົ້າ. ແລ້ວກະກ້ອນບໍ່? ກ້ອນ. ຜູ້ຊາຍບໍ່? ຍັງເປັນຜູ້ບ່າວ. ໄດ້ເມຍແລ້ວບໍ່ກ່ອນ? ຍັງ. ອໍ. ສອງຄົນຍັງນ້ອຍ. ສອງຄົນຍັງນ້ອຍເນາະ ລູກຊາຍເນາະ. ຢາກລວຍເລີຍຫັ້ນ ເອົາກີເຂົ້າຮຽບຫັ້ນກ່ອນ ຕາອາດໄລ່ ໄລ່ເດຕາ. ໄລ່ເອົາ ເອົາ ເອົາເຈີ ຢ່າພ້າວຍົກເດີເຮືອນນັ້ນເດີ. ຂ້ອຍຊິຊື້ສັງກະສີມາໃຫ້. ຕອນນີ້ໄດ້ງົບຜູ້ໃຫຍ່ໃຈບຸນພຸ້ນແລ້ວ. ສັງກະສີນະ ເອົາຊື້ເຄື່ອງມາໃຫ້ນີ້ ເຈົ້າເຮັດເອງໄດ໋. ຢ່າຕະບືມໄດ໋ ດົງໄດ໋. ຫຳ ເຮັດໄດ້ເນາະ. ກະຢາກເຈົ້າ ຜົວເຈົ້າເຮັດໄດ້ເນາະ ເຮືອນນະເນາະ. ໄດ້. ຂ້ອຍຊິຊື້ສັງກະສີກັບເສົາ. ເສົານະ ມັນຍັງຊື່ວ່າເສົານີ້ ເອີ້ນວ່າໃດກໍເສົານະ ເສົາພາສາບລູວ່າເສົາໃດກໍ ເສົາເຮືອນນະ. ເປັນເສົາ ເສົາເຮືອນເລີຍນະ ເສົາເຮືອນນະ. ກັນ ກັນເຮືອນປາເຂຍໄຂ່ໄມ່ປະເນາະຢູ່ໃນ ເສົາເຮືອນນະ ມັນຍັງພາສາບລູວ່າເສົາເຮືອນນະ. ກັນເຮືອນຕະນູນ ຕະນູນ ຕະນູນ ຕະນູນ. ມີບໍ່ຄົນປາດຢູ່ບ້ານນີ້ ມີບໍ່? ມີ. ມີບໍ່ຄົນປາດນີ້? ແພງບໍ່ເນາະ ເຂົາປາດເນາະ? ເຂົາແພງ ໂອ້ຍ ເຂົາປາດຢູ່ບ້ານນີ້ ບໍ່ມີໄດ້ໄມ້ ມີໄມ້ ມີບໍ່ໄມ້ ເຮົາຈ້າງເຂົາໄປປາດ ມີບໍ່? ມີບໍ່? ຄືເບິ່ງນະ ແຕ່ຫຼວງຕັງວີນັ້ນຈ້າງໄປຊອດໄອ້ ແຕ່ເບິ່ງ ບໍ່ມີເນາະ. ບໍ່ມີແຫຼະ ຈຳເປັນແຫຼະ. ໂອ້ ຜູ້ໃຫຍ່ເພິ່ນຊິຊ່ອຍສັງກະສີກັບເສົາ. ມາແລ້ວຊຸມເຈົ້າເຮັດເອງ. ຢ່າຕະບືມດົງ. ເອົາ ຂ້ອຍວັນຈັນຂ້ອຍໄປອັນນັ້ນເງິນກ່ອນແຫຼະ ຂ້ອຍສັ່ງໄມ້ແຕ່ເມືອງພີນພຸ້ນໄມ້ນະ. ຄັນວ່າບໍ່ມີໄດ້ຕະນູນ ຕັງວິນນັ້ນນະ. ກໍຄືໄດ້ງົບຊື້ເສົາເຮືອນຊ່ອຍແມ່ເພິ່ນ ເສົາກັບສັງກະສີພີ່ນ້ອງ. ນີ້ລະ ມາເຮັດຢູ່ນີ້ລະ ດຽວມາລົມກັບເພິ່ນໜ້ອຍໜຶ່ງກ່ອນ. ມາບັດເພິ່ນບັດຢຽບຕະປູຊ້ຳພີ່ນ້ອງເອີຍ. ເດ້ເຮືອນນອນເກົ່າ ເມື່ອກ່ອນບໍ່ຈ່ອຍ ໄປແມ່ພາມາແດ່. ມື້ກ່ອນບໍ່ຈ່ອຍມາຖ່າຍທາງເພຈພີ່ນ້ອງເອີຍ. ໄປຖ່າຍທາງເພຈແຫຼະ ໄປພົບເພິ່ນແຫຼະ ຖ້າມີໄດ້ຜູ້ໃຫຍ່ໃຈບຸນເພິ່ນຊ່ອຍສັງກະສີ. ຕອນແລກລາວວ່າລາວຢາກໄດ້ສັງກະສີພີ່ນ້ອງເອີຍ ເຮົາກໍເລີຍຖ່າຍວ່າຢາກໄດ້ສັງກະສີ. ອັນນີ້ລະບ່ອນເພິ່ນນອນເນາະ. ນອນຢູ່ນີ້ ນອນຢູ່ນີ້. ເນາະ ອັນນີ້ແມ່ນໝ່ອງໄວ້ເຂົ້າເຄື່ອງຂອງ ໄວ້ເຄື່ອງ ຢ້ານຝົນຕົກ. ນີ້ແຫຼະພີ່ນ້ອງນອນ ປົກ ມີຄົນນອນເດ້ ລູກຊາຍເພິ່ນນອນ. ໄມ້ເຮືອນເກົ່າເພິ່ນກໍທາງນີ້ພີ່ນ້ອງ ໄມ້ເຮືອນເກົ່າ ໄມ້ຕົວນີ້ແຫຼະລາວຢຽບສັງກະສອກສັງກະສີນະ ໄມ້ມັນຄ້າງມານີ້. ນີ້ກໍຍັງເຂົາພໍແຕ່ດຸດເພີນໆນີ້ພີ່ນ້ອງ ຖ້າດຸດລົງງາມໆນີ້ໄດ້ພຽງເລີຍນີ້. ໄດ້ຂຸດເອົາອີກທາງນີ້ ປິບືມ ນີ້ໄດ້ປິບືມນີ້. ເຈົ້າໄດ້ຂຸດຕື່ມອີກ. ໂອ້ ຍ່າງນີ້ສຽວຢຽບຕະປູຄືກັນນະເຮົາກະ. ນີ້ໄດ້ຂຸດຕື່ມອີກ ນີ້ຂຸດທາງນີ້ລົງອີກ. ນັ້ນລູກຊາຍເຈົ້າບໍ່ນະ? ໂຕໃສ່ໝວກນະ. ໃຊ່ ກະຊິເອົາອັນນັ້ນ ອັນ ເຂົາອອກເຮືອນຕ່າງເລີຍເນາະ. ເອົາ ຊິເວົ້ານຳເພິ່ນເລັກນ້ອຍ ມີແຕ່ມາແຈ້ງວ່າໄດ້ຜູ້ໃຫຍ່ໃຈບຸນເພິ່ນຊ່ອຍສັງກະສີ. ນີ້ ອັນນີ້ບໍ່ຜົວເຈົ້າບໍ່? ບໍ່ແມ່ນ. ໄປ ໃສ່ສັງກະສີກັບເສົາ. ເຮົາເບິ່ງງົບຕົວຈິງກ່ອນວ່າເຮົາຊິສັ່ງຫຍັງມາໄດ້ແດ່ເນາະ ຊ່ອຍເພິ່ນໄດ້ສ່ຳໃດ ຕາມງົບນັ້ນແຫຼະພີ່ນ້ອງເອີຍ ແລ້ວໃຫ້ເພິ່ນເຮັດເອງ ກໍດີກວ່າເສົາເກົ່າລາວຫັ້ນແຫຼະ ໄມ້ເກົ່າລາວເຮັດ. ນ້ອງຢອກເພິ່ນເກັບດອກແຄມ. ຈະໄປເອົາໄກບໍ່? ໄກ. ໄກບໍ່? ເອົາໃນໄຮ່ເຈົ້າເອງບໍ່? ບໍ່. ຫຼືໄປຫາເອົາ? ຫາດອນຈີນ. ໂອ້ ໄປຫາເອົາເລີຍບໍ່? ໂດຍ. ໄດ້ເນາະ ໄປຫາກັນເນາະ. ອັນນີ້ໄປຫາເອົາ ໄປຊອກຫາເອົາພີ່ນ້ອງເອີຍ. ໂລເທົ່າໃດລະ? ໂລ 5,000. ຊິຂາຍດິບແບບນີ້ເລີຍບໍ່ ຫຼືຂາຍແຫ້ງ? ຂາຍດິບ. ຂາຍດິບເລີຍເນາະ. ໂອ້ ມາຊ່ວງນີ້ຊິໄດ້ເຫັນເພິ່ນເກັບແຄມເລີຍພີ່ນ້ອງເອີຍ. ບໍ່ເຫັນຕຳເຂົ້າແລ້ວເນາະ. ມາຟັງເບິ່ງ ມື້ນີ້ນ້ອງເພິ່ນຊິໄດ້ຈັກໂລພີ່ນ້ອງ. ງາມອີ່ຫຼີ ແຄມຈາກປ່າເລີຍແຫຼະພີ່ນ້ອງ. ໂລ 5,000 ເພິ່ນວ່າ ເກັບແຄມ. ໄປນີ້ແຕ່ເຊົ້າພຸ້ນແຫຼະເນາະ ຫຼືໄປດົນຢູ່ບໍ່ ໄປຫາເອົານີ້? ດົນ. ດົນ. ຖືເຂົ້າໄປກິນເລີຍບໍ່? ນີ້ແຫຼະ ເພິ່ນບໍ່ໄດ້ຢູ່ບໍ່ໄດ້ເຊົາດອກ ໄປຫາຢູ່ຫາກິນແດ່ ໄປເກັບດອກແຄມແດ່. ກຳລັງມື້ຕຳເຂົ້າພີ່ນ້ອງເອີຍ ຍັງບໍ່ໄດ້ເຮັດແລ້ວຕຳເຂົ້ານີ້. ຕຳເຂົ້າ ແຂນເມື່ອຍ. ຕຳຕອນເຊົ້າ ເອົາເຂົ້າເນາະ. ບໍ່ໄດ້ເຫັນນ້ອງຢອກເພິ່ນຕຳເຂົ້າເດ້ພີ່ນ້ອງເອີຍ ບັດນີ້ນະ. ເຝົ້ານ້ອງຢອກເພິ່ນປອກແຄມຢູ່. ມາມື້ນີ້ກະໄດ້ຂອງຝາກຈາກ FC ນະຄອນຫຼວງພີ່ນ້ອງ ເພິ່ນຝາກເຄື່ອງມາໃຫ້ນ້ອງຢອກເພິ່ນ. ນີ້ນ້ອງຢອກນີ້ ເຄື່ອງ FC ເພິ່ນຝາກມາໃຫ້ນີ້. ຂອບໃຈເດີ. ໄຂເບິ່ງ ໄຂເປີດເບິ່ງ ເປັນເສື້ອຜ້າມືສອງ. ເຮົາກໍບໍ່ຮູ້ໄດ້ວ່າມີຫຍັງແດ່ຢູ່ຫັ້ນ. ແລ້ວຈັກຊຸດແບບໃດໃຫ້ລາວເບິ່ງເອງ. FC ເພິ່ນຝາກມາໃຫ້ ເຫັນຄລິບເຮົາ. ທາງເມືອງໄທກໍຢາກຝາກມາພີ່ນ້ອງ ແຕ່ວ່າກໍມັນຈະຫຼາຍຂັ້ນຕອນໜ້ອຍໜຶ່ງ. ນ້ອງເພິ່ນບໍ່ຄ່ອຍມີເສື້ອຜ້າໃສ່ດອກ. ເອົາລະເປີດເບິ່ງ ມີຕົວງາມນີ້ ມີຕົວງາມແບບໃດແດ່ ກະເພິ່ນກະຄັດເສື້ອຜ້າມາໃຫ້. ກະໜາວບໍ່? ສົ່ງບໍ່? ອໍ ສົ່ງ. ໂອ້ ເຊັກຊີເດ້. ໂອ້ ອັນນີ້ແມ່ນຫຍັງ? ອັນນີ້ເບິ່ງດູ ເສື້ອບໍ່? ຮະ? ເສື້ອອັນນີ້. ຕົວລຸ່ມນີ້ແມ່ນຫຍັງນີ້? ເສື້ອກັນໜາວບໍ່ນີ້? ຜ້າແລນນີ້. ໂອ້ ອັນນີ້ເອົາໄວ້ນຸ່ງຍາມກາງຄືນ. ໂອ້ ງາມລະແບບນີ້. ແບບນີ້. ທາງລຸ່ມອີກເດ້ ທາງລຸ່ມ. ອັນນີ້ນຸ່ງໄດ້ບໍ່ນີ້? ໃຫ້ນ້ອງສາວນຸ່ງ ນຸ່ງບໍ່ໄດ້ກໍ ໄດ້ ນຸ່ງກາງຄືນເນາະ ນຸ່ງເຊັກຊີຍາມນອນ. ໂອ້ ມີຕົວໃຫຍ່ ມີຕົວນ້ອຍເນາະ. ໄດ້ແລ້ວ ຂອງຝາກຈາກ FC ນະຄອນຫຼວງເດີ. ຂອບໃຈເພິ່ນແດ່ລະ. ຂອບໃຈເດີ. ມາມື້ໜ້ານຸ່ງງາມໆໃຫ້ເບິ່ງເດີ. ນີ້ເຮືອນລາວ ສະພາບເຮືອນລາວ. ໂອ້ ໜຶ້ງເຂົ້າຕາເວັນແລ້ວເນາະ 2 ໂມງໜຶ້ງເຂົ້າແລ້ວພີ່ນ້ອງ. ໂອ້ ຖິ້ມແຮງອີ່ຫຼີ. 2 ໂມງນີ້ໜຶ້ງເຂົ້າແລ້ວ ບ້ານເຮົານີ້ໜຶ້ງ 4-5 ໂມງພຸ້ນ. ມາແຕ່ຊ່ອນກໍໜຶ້ງເຂົ້າ ຊ່ວຍເຂົ້າອີກເນາະ ນ້ອງຢອກເນາະ. ເຮັດໃຫ້ໄດ້ກິນປານະ ບໍ່ຮູ້ແນວເຮັດ. ໂອ້ ຫິວເຂົ້າບໍ່ນະ? ໂອ້ ຕາຍແລ້ວເນາະ ສະມາລ້ຽງງ່າຍແທ້ເນາະ ທາງອັນ ກິນເຂົ້າດີດອກກໍໄດ້ພີ່ນ້ອງ. ຫອມເຂົ້າເພິ່ນ ຫອມກຸນໆເລີຍພີ່ນ້ອງ. ໂອ້ ນີ້ວິທີຊ່ວຍເຂົ້າເລີຍເນາະ. ອອກຊົງໄອ້ ອອກແບບເປັນຜູ້ສາວຜິວເຂັ້ມນະ ນ້ອງຢອກນີ້ ນ້ອງຢອກ. ນີ້ເພິ່ນຊ່ວຍເຂົ້າ. ນ້ອງຢອກມີຜູ້ບ່າວແລ້ວບໍ່ ນ້ອງຢອກ? ຮະ? ບໍ່ມີ. ບໍ່ຢາກໄດ້ບໍ່ ຫຼືວ່າ ເຂົາບໍ່ເອົາ? ເອີຍ ເວົ້າດັງເດ ເຂົາເອົາ ເຮັດໄດ້ເຂົາຈັ່ງບໍ່ເອົາ? ບໍ່ງາມ. ເອີ ອ້າຍວ່າເຈົ້າງາມຢູ່ ຄັນເຈົ້າແຕ່ງໜ້ອຍໜຶ່ງນີ້ ຊົງແບບວ່າຜູ້ຍິງຜິວເຂັ້ມພີ່ນ້ອງ ແບບວ່າຊົງວ່າສາວອີສານໃຕ້ນະ ປະມານນີ້ແຫຼະພີ່ນ້ອງ. ຝຣັ່ງມັກເດ້ ແບບເຈົ້ານີ້ ຜິວພັນແບບເຈົ້ານີ້ ສະໄຕເຈົ້ານີ້. ເອົາເລີຍ ເອົາເລີຍ. ແລ້ວຈະບອກໝໍ. ໜາວກໍໄດ້. ໂອ້ ຊ່ວຍເຂົ້າບໍ່ໃສ່ໄມ້ກະດ້າມກໍໄດ້ເນາະ. ບໍ່ໄດ້ໃສ່ຕິບບໍ່? ຮະ? ກະດ້າງວະ. ບໍ່ໃສ່ກະຕິບເຂົ້າ ບໍ່ໄດ້ໃສ່ບໍ່? ຍັງເຂົ້າ. ຍັງມີເຂົ້າຢູ່. ໂອ້ຍ ຂຶ້ນມາເຮືອນລາວນີ້ຮ້ອນເລີຍພີ່ນ້ອງເອີຍ. ໄປໃສບັດນີ້? ພະຍາຍາມນຳສະເໜີໃຫ້ FC ໄດ້ເບິ່ງເນາະ ໄດ້ຮັບເບິ່ງ ໄດ້ຮັບຊົມ ແລ້ວກະບາງເທື່ອບາງທ່ານກໍຢາກແບ່ງປັນນ້ຳຈິດນ້ຳໃຈ ກະຖືວ່າເພິ່ນກໍຕິດຕໍ່ເຂົ້າມາເນາະພີ່ນ້ອງເນາະ. ເຮົາກໍໄດ້ແຕ່ເປັນສື່ນຳສະເໜີນີ້ແຫຼະເນາະພີ່ນ້ອງເນາະ. ຊ່ວງນີ້ຍັງບໍ່ທັນໄດ້ເຂົ້າໄປ ທາງນ້ອງເໜືອ ທາງນ້ອງອັນ ນ້ອງເໜືອ ນ້ອງວອນພີ່ນ້ອງເນາະ. ຫຼັງຈາກປີໃໝ່ມາ ບ່າວຈ້ອຍມີອາການອັນໜຶ່ງທີ່ແປກໆ. ມື້ວັນທີ 2 ບ່າວຈ້ອຍເກີດອາການສຸດແບບ ເຂົາເອີ້ນວ່າຫຍັງພີ່ນ້ອງ ແບບວິນຫົວ ເປັນວຽນ ແບບເປັນເມື່ອຍແບບກະທັນຫັນເລີຍພີ່ນ້ອງ. ຕອນແລງປະມານທຸ່ມໜຶ່ງແຫຼະ ເມື່ອຍແບບ ບ່າວຈ້ອຍນັ່ງຢູ່ຊື່ໆກໍວຽນຫົວ ແລ້ວກໍທັງຮາກ ທັງຖ່າຍພ້ອມພີ່ນ້ອງ. ເມື່ອຍແບບວາບລົງບາດດຽວເລີຍ ບ່າວຈ້ອຍບໍ່ຮູ້ວ່າເກີດຫຍັງຂຶ້ນ. ແຕ່ເທົ່າທີ່ສັງເກດມາ ບ່າວຈ້ອຍ ຊ່ວງເດືອນທັນວານີ້ ບ່າວຈ້ອຍທຳງານໜັກເນາະ ແບບທຳງານໜັກ ໝາຍເຖິງໄປຖ່າຍຄລິບ ກັບມາຖ່າຍຄລິບ ບ່າວຈ້ອຍກໍເຮັດວຽກເຮືອນວຽກຊານ ແລ້ວກໍມາຕັດຕໍ່ຄລິບ ຕັດຕໍ່ຄລິບ ນອນ ຕັດຕໍ່ຕັ້ງແຕ່ທຸ່ມ 2 ທຸ່ມນີ້ແຫຼະ ຮອດທ່ຽງຄືນຕີ 1 ພີ່ນ້ອງ. ຖ່າຍ ຕັດຕໍ່ຄລິບລົງເພຈ ສອງເພຈ ສາມເພຈ ທັງສາວຜູ້ໄທເດ້. ເພຈສາວຜູ້ໄທກໍບ່າວຈ້ອຍເປັນຄົນຕັດຕໍ່ເອງ. ມັນຈະໃສ່ລາຍນົງລາຍນ້ຳ ແລ້ວກໍຈະມາເລືອກຄລິບລົງພີ່ນ້ອງ. ກໍຄືນອນປະມານຄືນໜຶ່ງຕັດຄລິບປະມານທັງຢູທູບແດ່ ທັງເພຈແດ່ ຕົກຢູ່ປະມານ 20 ປາຍກວ່າຄລິບ. ນອນທ່ຽງຄືນຕີ 1 ຕື່ນ 6 ໂມງເຊົ້າ ເກີດອາການແບບເມື່ອຍກະທັນຫັນເລີຍພີ່ນ້ອງ. ກໍຄືມາຮູ້ໂຕຢູ່ ໂອ້ ຖືວ່າໜັກແລ້ວວ່າ ກໍເລີຍພັກຜ່ອນກ່ອນ ອີກ 2-3 ວັນຈັ່ງຄ່ອຍເດີນທາງເຂົ້າໄປຫາເຂົານ້ອງເໜືອນ້ອງນີ້ເນາະ ພີ່ນ້ອງເນາະ. ໜ້າຈະມື້ນີ້ມັນວັນທີ 2 ວັນທີ 3 ພຸ້ນແຫຼະ ວັນທີ 5 ທີ 6 ພຸ້ນແຫຼະ ພີ່ນ້ອງຈະໄດ້ເຂົ້າໄປເນາະ. ເພາະບ່າວຈ້ອຍຂໍພັກຜ່ອນກ່ອນພີ່ນ້ອງເນາະ. ອາການທີ່ບ່າວຈ້ອຍເປັນ ພີ່ນ້ອງທີ່ຮັບຮູ້ ທີ່ຮູ້ວ່າເປັນຫຍັງກໍເຂົ້າມາຄອມເມັນບອກເດີພີ່ນ້ອງເດີ. ແລ້ວກໍກິນຢາຫຍັງ ແບບເຮົາຕ້ອງບຳລຸງແບບໃດ. ບ່າວຈ້ອຍວ່າຊິສັກຢາວິຕາມິນພຸ້ນແຫຼະເນາະ ເພີ່ມກຳລັງ ມັນຍັງຟື້ນຟູກຳລັງພີ່ນ້ອງເນາະ. ໂອເຄ ເວົ້າສູ່ພີ່ນ້ອງຟັງເລັກໆນ້ອຍໆ. ບ່າວຈ້ອຍຈະຂໍຈົບຄລິບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນ EP ໜ້າ. ສຳລັບຄລິບນີ້ສະບາຍດີ.